ຕ້ອງອັນລົງກໍຄືລົງ ອອກກໍຄືອອກ. ບໍ່. ເອົາ ເກມການແຂ່ງຂັນເຊັດທີສາມເນາະ ເປັນເຊັດສຸດທ້າຍເນາະ ເລີ່ມຂຶ້ນເນາະ ໂດຍການຄະແນນຝ່າຍບໍລິຫານທຸລະກິດເສີບກ່ອນ. ທາງນີ້ພ້ອມບໍ່ ທາງນີ້? ຖ້າທາງນີ້ພ້ອມກັນ. ເປັນໄງຊິເສີບບໍ່ຂາດດອກ ເປັນໄງແມ່ຊິເສີບບໍ່ຂາດດອກ ລູກກໍຢາກກິນນົມແລ້ວ. ເອົາ ເສີບ ບໍລິຫານທຸລະກິດ ເລີ່ມ. ເປັນຄະແນນທຳອິດຂອງບໍລິຫານທຸລະກິດເນາະ. ໂອ້ຍເນາະ ຄະແນນສະເໝີ 1-1. ຄະແນນສະເໝີ 1 ເທົ່າ ເສີບໂດຍລຳເງິນ. ເສີບໄປຢ່າງແຮງ ໂອ້ໂຫ ສຸດສະໄໝ ຮັບຈະອອກຂ້າງ. ອ້າວ ເປັນບານລົງ ເປັນບານລົງ ເສັ້ນເຕັມເສັ້ນເລີຍ. ຄະແນນ 3 ຕໍ່ 1 ຕອນນີ້ໄອທີນຳໄປສອງແຕ້ມແລ້ວ. ເສີບຢ່າງແຮງອີກເທື່ອໜຶ່ງ. ເອົາດິ ອະນຸໄປ ເອີຍ ເປັນບານອອກ ຄະແນນນຳຂຶ້ນມາເປັນ 2 ຕໍ່ 3. ໂອ້ໂຫ ວ່າຊິເອົາມື ຄືເອົາຕີນ ໃໝ່ເລີຍ. ຄະແນນຂຶ້ນມາເປັນ 4 ຕໍ່ 2 ເນາະ. ເສື້ອດຳເຮັດດີຫຼາຍເດີ ເສື້ອດຳເດີ ນ້ອງຫຼັງບ້ານເດີ ມື້ອື່ນນະ ຊື້ໄວ້ແລ້ວ ຊື້ໄວ້ແລ້ວ ເສື້ອດຳນະ. ປ້ານໄປທາງໜ້າ ຈັກຊຸກມາເທ. ອາຈານສັງທຽນໄປໃສນໍ ຄືບໍ່ໄດ້ຍິນສຽງວະ? ແລ້ວໄປຮັບ ໄປຮັບລູກ ໄປຮັບລູກແລ້ວ. ເປັນຄະແນນຂອງໄອທີ. ເປີດນ້ຳ ເປີດນ້ຳ. ຄະແນນ 5 2. ບໍ່ຂ້າມ. ຄະແນນໄລ່ຂຶ້ນມາເປັນ 3 ຕໍ່ 5. ມັນຊິກົມລົງເນາະ. ກອງເຊຍກໍງຽບແລ້ວ ບໍລິຫານທຸລະກິດນີ້ຈັກໄປທາງໃດເບິດແລ້ວ. ໂອ້ໂຫ ອາດຊິຕອບໂຕ້ຢ່າງແຮງ ແຮງອອກໄປທາງຂ້າງເນາະ. ຄະແນນ 6 ຕໍ່ 3. ເອົາ ໄດ້ສອງໜ່ວຍ ເອົາ ເລືອກເອົາ ເລືອກ ມັກແນວໃດ? ມິກຊີເສຍຫຼັກ ຖົມໄປແຮງ ອີກແລ້ວເທື່ອໜຶ່ງ. ໂອ້ໂຫ ເອົາ ເອົາມາ ໂອ້ໂຫ ໄປໄຫຼແລ້ວ ລູກນີ້ອອກໄປເດີ. ບານອອກ. ຄະແນນ 7 3 ນຳໄປ. ເອີຍ ເອົາໄປຊ່ວຍກັນ ເອົາ ຍັງໄດ້ຢູ່ ໂອ້ໂຫ ສະຫຼັບຂ້າງ ເບິ່ງ ບໍລິຫານທຸລະກິດ ບັດນີ້ໄດ້ທີມ ໄດ້ເດີນເບື້ອງບໍ່ເຫຼື້ອມຕາແລ້ວ ເອົາຄືນເບິ່ງແດ່ ເຮັດໄດ້ແທ້ບໍ່? ຢ່າຕິເດີນເດີ. ໂຄ້ດມາແລ້ວບໍ່? ຂໍສຽງໂຄ້ດແດ່. ທີນີ້ຕອນເຈົ້າບໍ່ມາ ເຂົາຫຼິ້ນໄດ້ໃດ ຕອນເຈົ້າມານີ້ ເຂົາບໍ່ຮູ້ວ່າມັນຊິປ່ຽນຫຼືບໍ່. ຢ່າຮ້າຍເດີ ເອົາເສີບ ໄອທີເສີບ ຄະແນນ ໂອ້ໂຫ 9 ຕໍ່ 3 9 ຕໍ່ 3. ບໍລິຫານທຸລະກິດຊິບໍ່ຂໍເວລານອກບໍ່ເນາະ? ບໍ່ມີ ບໍ່ມີ ທຳແລ້ວ ມີອີກເສີບທີມໜຶ່ງ. ບ້ານແດ່ ບ້ານແດ່ ກຳມະການບໍ່ມີແນະນຳແມ່ ຂໍເວລາເນາະ. ບາງເທື່ອອາດຈະຂໍ ເສີບຂ້າມແລ້ວກິນໂລດ ກຳລັງໃຈທາງເຮົາ. ມິດຊີເຮັດແລ້ວ ໂອ້ໂຫ ຄັບ ເອົາລະແມ່ ລຸກ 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 ປາດໂທ້ ລຸກ ລຸກ ດຽວເບິ່ງໜ້າກັນແລ້ວ ຕອນນີ້ປະບານລົງກາງເນາະ ເປັນລູກເກງໃຈ ສົບຕາກັນ. ເອົາ ບໍລິຫານທຸລະກິດມາເລີຍ ສູ້ ໂອ້ໂຫ ຍັງສູ້ຢູ່ເດ້ ຍັງສູ້ຢູ່ ບໍລິຫານທຸລະກິດ ກອງເຊຍກະມິດເນາະ ທາງນອກກະໄດ້. ຄົນງາມກວ່າໝູ່ໃນທີມນີ້ແຫຼະ ເສີບ. ເປັນຄະແນນຂອງບໍລິຫານທຸລະກິດ ນຳຂຶ້ນມາ 5 ຕໍ່ 9. ເປັນບານລົງ ຄະແນນ 6 9. ອອກອີກແລ້ວ ບໍ່ໄດ້ລອງແລ້ວ ເອົານຳແມ່ ຫ້າໜ່ວຍ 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 ບໍ່ມີໃຜເປັນຮອງໃຫ້ແລ້ວຕອນນີ້ເນາະ ເປັນໜຶ່ງທັງນັ້ນເລີຍ ເອົາຂ້າມ ເຮົາບໍ່ຢາກແນະນຳເດ້ ເຮົາເປັນກາງໄດ້ນີ້ນະ ເປັນກາງທີ່ສຸດເລີຍເດີ ເອົາໄປເກັບກິນເລີຍ ວ່າເອົາຂ້າມລົດກະໄດ້ ບໍ່ຕ້ອງເຮັດສອງບານ ບານ ບານ. ໄດ້ ໄດ້ ເພິ່ນເບິ່ງຢູ່ ກຳມະກອນ ກຳມະການເຮົາເບິ່ງຢູ່ ກຳມະການມັນຢາກສັບສົນໜ້ອຍໜຶ່ງ ມັນຫຼາຍຄົນໂພດ. ຖືກແລ້ວກຳມະກອນ ຈັບມື ມາແລ້ວບໍ່ ມາແລ້ວ ໂອ້ໂຫ ເປັນເລື່ອງຂອງໄອທີ ເຂົ້າທາງກາງກະມີຜູ້ໜຶ່ງ ທາງນອກ ຫາຍໃຈສາມບາດ 11 ຕໍ່ 6. ມີຄົນຈົນປົບປະ ໃຈເຢັນໆ ໃຈເຢັນໆ ຄົນບໍລິຫານນະ ຄິດດີໆ 12 ຕໍ່ 6 ນຳໄປເຄິ່ງໜຶ່ງເລີຍໄດ໋ນີ້ນະ. ໂຄ້ດໂຕນີ້ບໍ່ຂໍເວລານອກບໍ່? ໃຈເຢັນ ໃຈເຢັນ ເປັນຫຍັງ ເປັນຫຍັງ ສູ້ໆ ສູ້. ບານເດີ ເກັບບານເດີ. 13 ຕໍ່ 6 ຍັງອີກສອງໜ່ວຍ. ບໍລິຫານທຸລະກິດເຮົາ ສູ້ເດີ ສູ້ເດີ ເປັນກຳລັງໃຈໃຫ້ໄດ້ນີ້. ດຽວຈະໄປກິນນຳ. ເອົາ ລວມພະລັງ ລວມພະລັງຫານຄູນສອງ ຕົບໄປຢ່າງແຮງ. ໂອ້ໂຫ ໄດ້ເກືອບຖືກຕີນເນາະ ເກືອບບານຖືກຕີນ. ຄະແນນຂຶ້ນມາເປັນ 7 ຕໍ່ 13 ຍັງຫົກແຕ້ມ. ໄລ່ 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 ແລ່ນໄປແລ້ວ. ດ້ວຍກັນ ໂອ້ໂຫ ໄປບໍ່ ກັບຄືນ. ເປັນຄະແນນຂອງບໍລິຫານທຸລະກິດຂຶ້ນມາແລ້ວຕອນນີ້ເນາະ ຕີຕື້ນຂຶ້ນມາຢ່າງລຽນຕິດ 8 13 ຄູ່ຄີສູສີ ເກືອບຄູ່ຄີສູສີ. ຊ່ວຍໄດ້ນີ້ນະ. ໂຄດທາງນອກກໍບໍ່ບອກ ເປັນເນັດພອຍ ຄັ້ງທຳອິດຂອງໄອທີ. ເກມການແຂ່ງຂັນເຊັດທີສາມເນາະ ເປັນການເອົາຊະນະຄະແນນຂອງໄອທີເນາະ ຊະນະໄປດ້ວຍຄະແນນ 15 ຕໍ່